ສະບາຍດີພີ່ນ້ອງ ອັນນີ້ກໍມາເບິ່ງທ້າວເທິກນ້ອຍກິນຫຍ້າຄືເກົ່າ. ທ້າວເທິກນ້ອຍກໍໄດ້ກິນຫຍ້າອ່ອນໆອີກແລ້ວ. ໄປກ່ຽວຫຍ້າໃຫ້ເພິ່ນ ໄດ້ບໍ່ຫຼາຍ ຍອມກິນ ໄດ້ບໍ່ຫຼາຍກໍໄດ້ ຂອງກິນແຊບ ກິນໜ້ອຍໜຶ່ງກໍມີແຮງ. ອ້າວ ຫຍ້ຳບລວຍ ບລວຍ ບລວຍ ບລວຍ. ແຊບບໍ່? ແຊບ ແຊບ ແຊບ. ຫຍ້າອັນນີ້ເຮົາປູກເອົາ ປູກໃຫ້ເພິ່ນໂດຍສະເພາະ. ຍາມນີ້ກໍບໍ່ຫຼາຍ ເປັນຍາມແລ້ງບໍ່ໄດ້ຫົດນ້ຳ. ຍາມຝົນ ໂອ້ຍ ຫຼາຍຄັກ. ທ້າວເທິກນ້ອຍ ທ້າວເທິກນ້ອຍ ກິນຫຍ້າອີ່ມມື້ນີ້ ເຮັດອ່ອນລ່ອນຢູ່. ຫຼໍ່ເນາະພີ່ນ້ອງເນາະ ບັກເທິກນ້ອຍຫຼໍ່ ຫຼໍ່ຄັກ ຫຼໍ່ຄືທ້າວຕາໂລ. ທ້າວຕາໂລກໍຈັກໄປທາງໃດ ບໍ່ມາລ້ຽງງົວລ້ຽງຄວາຍຊ່ອຍພໍ່ເລີຍ. ແຊບໆ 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 ແຊບ. ອ້າວ ສ່ຳນີ້ເດີພີ່ນ້ອງເດີ. ຂອບອົກຂອບໃຈພີ່ໆນ້ອງໆ ສູ່ຄູ່ສູ່ຄົນທີ່ເຂົ້າເບິ່ງເຂົ້າຊົມ ເປັນກຳລັງອົກກຳລັງໃຈຄືເກົ່າ. ມາອັບເດດທ້າວເທິກນ້ອຍກິນຫຍ້າອ່ອນຍາມມື້ຄ່ຳມື້ແລງ. ພໍ້ກັນຄລິບໜ້າເດີພີ່ນ້ອງເດີ. ໂຊກດີ ບາຍບາຍ.